ມາພີ່ນ້ອງ ມື້ນີ້ເຮົາຊິໄດ້ມາລ້າງເຫັດປວກເນາະສູ່ເຈົ້າ. ໄປຫາເຫັດປວກມື້ນີ້ ໂອ້ຍ ອອນຊອນພີ່ນ້ອງເອີຍ ໄດ້ຫຼາຍໆຊະ. ປ້າ ມັນອອກ ມື້ນີ້ໄດ້ສອງໝູ່ພີ່ນ້ອງນີ້ ໄດ້ສອງໝູ່ກໍປະມານເຕັມໝໍ້. ອັນນີ້ໝໍ້ໃຫຍ່ຫັ້ນເດີພີ່ນ້ອງ ບໍ່ແມ່ນໝໍ້ນ້ອຍເດ້ນີ້. ໝໍ້ທີ່ເອົາມາລ້າງເຫັດຄືໝໍ້ໃຫຍ່ເດີສູ່ເຈົ້າ. ກໍໄດ້ເຕັມໝໍ້ ກໍໄດ້ປະມານນີ້ພີ່ນ້ອງເອີຍ. ປ້າ ໄປຫາເຫັດປວກມື້ນີ້ມັນແທ້ມັນວ່າພີ່ນ້ອງເອີຍ. ໝູ່ໃຫຍ່ໆງາມໆເລີຍພີ່ນ້ອງ ແຕ່ວ່າດອກມັນກໍຢາກບານແດ່. ລ້າງເຫັດປວກນີ້ກໍຊິຍາກໆໜ້ອຍໜຶ່ງເດີສູ່ເຈົ້າ ເພາະວ່າເຮົາຕ້ອງໄດ້ລ້າງເທື່ອລະໃບ ເທື່ອລະໃບເນາະ. ຄັນເຮົາຊິລ້າງຄືຜັກຄືຫຍ້ານີ້ ມັນລ້າງບໍ່ໄດ້ພີ່ນ້ອງ. ເຮົາຕ້ອງໄດ້ລ້າງຂີ້ດິນຂີ້ຕົມອອກກ່ອນເນາະ ແລ້ວຈັ່ງມາຊາວ ມາລ້າງນ້ຳທີສອງ ນ້ຳທີສາມຕໍ່ສູ່ເຈົ້າເອີຍ. ເຮົາຊິໄດ້ລ້າງປະມານສອງສາມນ້ຳ ສອງຫາສາມນ້ຳ ເພາະວ່າບໍ່ໃຫ້ມັນຮັດເນາະພີ່ນ້ອງ. ເຫັດປວກນີ້ເຮົາກໍໄດ້ຫຼາຍເຕີບພີ່ນ້ອງເອີຍ. ວ່າຊິເຮັດແກງກັບເຮັດແຈ່ວຊີ້ນີ້ ຊິຂົ້ວ ຂົ້ວແລ້ວເຮັດແຈ່ວນະ. ນີ້ກໍໄດ້ປະມານນີ້ພີ່ນ້ອງເອີຍ. ໂອ້ຍ ອອນຊອນສູ່ເຈົ້າເອີຍ ເຫັດປວກມື້ນີ້ນະ ອອນຊອນເອົາແທ້ເອົາວ່າພີ່ນ້ອງເອີຍ. ເອົາ ຂັ້ນຕອນການລ້າງເຫັດປວກເຮົາກະຊິແລ້ວແລ້ວພີ່ນ້ອງເອີຍ. ມາເຖິງຂັ້ນນີ້ກະຊິແລ້ວແຫຼະ ເພາະວ່າເຮົາລ້າງສອງນ້ຳສາມນ້ຳແລ້ວພີ່ນ້ອງ. ມີແຕ່ວ່າຊາວຂຶ້ນໃສ່ຖົງ ໃຫ້ມັນສະເດັດນ້ຳ ແລ້ວເຮົາຈັ່ງຊິເອົາໄປແກງ ແລ້ວກະສ່ວນໜຶ່ງກະຊິເອົາໄປຂົ້ວ ຂົ້ວແບບຂົ້ວແຫ້ງຫັ້ນນະພີ່ນ້ອງ. ຂົ້ວແຫ້ງແລ້ວເຮົາກະຊິຕຳແຈ່ວບາດນີ້ຫັ້ນນະ. ເອົາ ຫຼັງຈາກທີ່ເຮົາລ້າງເຫັດປວກແລ້ວ ເຮົາກະຊິມາເກັບຜັກໄສ້ສູ່ເຈົ້າ. ຜັກໄສ້ນີ້ກະຂ້ອຍມາປູກໄວ້ຢູ່ຂ້າງຮົ້ວພີ່ນ້ອງເອີຍ ໄດ້ 2 ເດືອນ 3 ເດືອນແລ້ວ ແຕ່ວ່າມັນກະບໍ່ຢາກງາມປານໃດພີ່ນ້ອງເອີຍ. ອັນນີ້ເປັນຜັກໄສ້ໃຫຍ່ ແຕ່ວ່າຍັງບໍ່ເຫັນໝາກພີ່ນ້ອງ ຍັງເຫັນໝາກໂຕຈໍອ່ອນໆນ້ອຍໆໜຶ່ງ ແຕ່ບໍ່ຮູ້ວ່າໝາກມັນຊິໃຫຍ່ສ່ຳໃດ. ແຕ່ວ່າຕອນທີ່ເອົາມາປູກນະພີ່ນ້ອງ ງາມ ຕົ້ນມັນນະງາມໆ ແຕ່ວ່າມັນຍັງນ້ອຍ. ອັນນີ້ມາປູກໄດ້ປະມານ 2 ເດືອນ ກໍຊິໄດ້ປະມານນີ້ສູ່ເຈົ້າ ກໍບໍ່ຢາກງາມປານໃດເນາະ. ອັນນີ້ເຮົາກໍມາເກັບໝາກເຜັດຕໍ່ພີ່ນ້ອງເອີຍ. ອັນນີ້ກໍເປັນຕົ້ນໝາກເຜັດທີ່ວ່າເຮົາປູກໄວ້ໄດ້ເປັນປີແລ້ວເດ້ພີ່ນ້ອງ ແຕ່ວ່າມັນກໍບໍ່ຕາຍຈັກເທື່ອ ຕົ້ນໝາກເຜັດຕົ້ນນີ້ ໄດ້ກິນຕະຫຼອດພີ່ນ້ອງເອີຍ. ເດັດຕະຫຼອດເດ້ ເດັດຕະຫຼອດເດ້ ໝາກເຜັດນີ້ກໍດີ. ຫວ່າງກ່ອນຫັ້ນຂ້ອຍມາຖ່າຍຄລິບ ເຫັນບໍ່ ມັນຊິມີໝາກແດງ ໝາກຂຽວ ໝາກສົ້ມເນາະ ເພາະວ່າມັນໃກ້ຊິສຸກຫັ້ນນະ. ແຕ່ວ່າດຽວນີ້ເຫຼືອແຕ່ໝາກຂຽວແລ້ວພີ່ນ້ອງ. ເອົາ ຫຼັງຈາກນັ້ນເຮົາກໍຊິມາເກັບຜັກອີ່ຕູ່ພີ່ນ້ອງເອີຍ. ອັນນີ້ຄືຜັກອີ່ຕູ່ທີ່ເຮົາປູກໄວ້ເນາະ ແຕ່ວ່າຜັກອີ່ຕູ່ກໍບໍ່ຢາກງາມປານໃດພີ່ນ້ອງ ເພາະວ່າມົດແດງຊາຍນະຂຶ້ນໄປເຈາະຍອດມັນ. ຈັກມັນໄປເຮັດຮັງບໍ່ ໄປເຈາະຍອດອັນເປັນຍອກໆແຍກໆໃບຢູ່ເທິງປາຍມັນຫັ້ນນະ ມັນກໍບໍ່ຢາກງາມ ໃບອີ່ຕູ່ກໍໄດ້. ສ່ຳ ເຮົາກໍຊິເອົາສ່ຳນີ້ພໍພີ່ນ້ອງນີ້. ຜັກອັນນີ້ກໍຄວາມມາງາມພີ່ນ້ອງເອີຍ ວ່າຊິເອົາແຕ່ອີ່ຕູ່ແລ້ວກໍຢ່າ ພໍມາເຫັນຜັກອັນນີ້ກໍ ໂອ້ຍ ເລີຍຢາກເດັດພີ່ນ້ອງ. ງາມສູ່ເຈົ້າ ຜັກອັນນີ້ ເຈົ້າເຄີຍກິນບໍ່? ບ້ານຂ້ອຍເອີ້ນຜັກຂົມ ອັນນີ້ນະ ມັນຊິເປັນໝາກດຳໆຫັ້ນນະພີ່ນ້ອງ ໝາກດຳໆເປັນພວງເປັນພວງຫັ້ນນະ. ຕະກີ້ລະແມ່ນແຮງຫຼາຍພີ່ນ້ອງເອີຍ ເຮົາເຮັດສວນເນາະ ເຮົາເຮັດສວນແລ້ວມັນ ພໍແຕ່ວ່າເຮັດສວນແລ້ວແມ່ນມັນຂຶ້ນຜັກອັນນີ້ນະ. ອັນນີ້ກໍເປັນສວນເກົ່າ ເຮົາບໍ່ໄດ້ເຮັດສວນແລ້ວເນາະ ເພາະວ່າຊ່ວງຍາມຝົນແລ້ວເຮົາບໍ່ໄດ້ເຮັດແລ້ວພີ່ນ້ອງ ເຮົາກໍເຮັດແຕ່ພໍກິນເນາະ. ແຕ່ວ່າສວນບ່ອນນີ້ເຮົາຊິບໍ່ໄດ້ເຮັດແລ້ວ ປະແລ້ວມັນກໍຮົກຂຶ້ນແລ້ວ ແຕ່ວ່າຜັກອັນນີ້ມັນກໍຍັງຂຶ້ນສູ່ເຈົ້າເອີຍ. ງາມພີ່ນ້ອງເອີຍ ອົດບໍ່ໄດ້ກໍເລີຍເດັດຊະ. ພໍສ່ຳນີ້ ໄປ ບັດນີ້ກຽມໄປແກງເຫັດ. ອັນນີ້ກໍພໍດີມາເຈີນ້ອງໃພ້ຂ້ອຍກຳລັງເກືອປາພີ່ນ້ອງເອີຍ ເພາະວ່າມັນກໍເລີ່ມແລງແລ້ວເນາະ ເປັນຊ່ວງທີ່ໃຫ້ຫົວອາຫານປາແລ້ວພີ່ນ້ອງເອີຍນີ້. ແບ່ງວຽກກັນໄປ ໃນເຮືອນເຮົາກໍ ຜູ້ເກືອປາກໍເກືອປາ ຜູ້ເຮັດກິນກໍເຮັດກິນ ຜູ້ເອົາລູກເອົາຫຼານໄປຊັ້ນແຫຼະພີ່ນ້ອງເອີຍ. ຝົນກໍພັດຕົກພີ່ນ້ອງເອີຍ ຂ້ອຍກໍຟ້າວແລ່ນໄປກູ້ເຄື່ອງສູ່ເຈົ້າ. ຝົນກໍຍິບມາເບິ່ງແມ ຕາກເຄື່ອງບໍ່ພໍເທົ່າໃດ ເຄື່ອງກໍກູ້ເຂົ້າກູ້ອອກ ເກັບເຂົ້າເກັບອອກແບບຊີ້ແຫຼະບໍ່ພີ່ນ້ອງນີ້. ເຮັດຫຍັງກໍບໍ່ທັນແລ້ວ ຟ້າວມາກູ້ເຄື່ອງ. ຄັນແມ່ນມີແຕ່ເຄື່ອງຂ້ອຍນີ້ ຂ້ອຍປະເຈັດແດດເຈັດໝອກພຸ້ນໃດ໋ນີ້ພີ່ນ້ອງເອີຍ ເພາະວ່າມັນມີເຄື່ອງລູກນຳ ເຄື່ອງຫຼານນຳ ກໍເລີຍມາກູ້ຊະ ຂ້ອຍກໍໄດ້. ເພາະວ່າ ໂອ້ຍ ຄັນປົກກະຕິນີ້ ຄັນແມ່ນຍາມນີ້ ຂ້ອຍຕາກແລ້ວ ຂ້ອຍຕາກຄ້າງໄວ້ເລີຍພີ່ນ້ອງ ຄ້ານກູ້. ອັນນີ້ມີເຄື່ອງລູກນຳ ລະຢ້ານເຂົາເປັນຫວັດເປັນໄອ ກໍເລີຍແລ່ນມາກູ້ຊະ ຟ້າວມາກູ້ ຟ້າວໄປເຮັດກິນນຳພີ່ນ້ອງເອີຍ. ຫຼັງຈາກກູ້ເຄື່ອງມາແລ້ວ ເຮົາກໍມາແກງເຫັດຕໍ່ເນາະພີ່ນ້ອງ. ຫຼັງຈາກນັ້ນເຮົາກໍມາຕຳໝາກເຜັດໃສ່ເນາະພີ່ນ້ອງ ໂຂກໃສ່. ໝາກເຜັດນີ້ເຮົາກໍຊິໂຂກຊິຫຍາບໆເດີພີ່ນ້ອງ ໂຂກພໍແຕ່ມັນແຕກ ພໍມັນເຜັດຫັ້ນນະ ເຮົາກໍຊິບໍ່ໄດ້ໂຂກແຫຼກເນາະ. ຈາກນັ້ນກໍມາໃສ່ໝໍ້ພີ່ນ້ອງເອີຍ ແລ້ວກໍເອົາປາແດກລົງໄປ. ປາແດກນີ້ກໍຊິໃສ່ປາແດກດິບທີ່ມັນເປັນຕ່ອນຫັ້ນ ເຮົາກໍມາໃຈ້ ເຮົາກໍເອົາມາລົງໝໍ້ ແລ້ວກໍໂຂກໆໆໆແບບຊີ້ໃຫ້ມັນເປື່ອຍພີ່ນ້ອງເອີຍ. ຫຼັງຈາກນັ້ນເຮົາກໍຊິເອົາຜັກທີ່ເຮົາເກັບມາເນາະ ມີຜັກໄສ້ກັບຜັກອີ່ຕູ່ມາໃສ່ພີ່ນ້ອງເອີຍ. ແລ້ວກະເຫັດນີ້ກະເຮົາໃສ່ອັນນັ້ນພ້ອມພີ່ນ້ອງ ເພາະວ່າບໍ່ໄດ້ຖ່າຍຕອນທີ່ໃສ່ອັນຍອດຄອນແຄນເນາະ ມັນຊິມີຍອດຄອນແຄນພ້ອມ. ພີ່ນ້ອງເຄີຍກິນບໍ່ ຍອດຄອນແຄນ ມັນຊິເປັນຫວານໆຢູ່ກໍ. ອັນນີ້ແກງເຫັດຂອງເຮົາກະຊິປະມານນີ້ເນາະ. ໂອ້ ທິດນີ້ຫັ້ນມາແລ້ວແມ່ນໄດ້ກິນແຕ່ເຫັດປວກພີ່ນ້ອງເອີຍ ຈົນບໍ່ຢາກແລ້ວ ເລີ່ມບໍ່ຢາກແລ້ວ ເຫັດປວກກໍໄດ້ ຫາມາໄດ້ກໍມາໃສ່ຊ່ອງຟິດໄວ້ພີ່ນ້ອງ ເອົາໄວ້ຍາມທີ່ວ່າມັນບໍ່ມີເນາະ ເຮົາກໍເອົາມາເຮັດກິນຈັ່ງຊີ້ນະ. ເປັນຈັ່ງໃດພີ່ນ້ອງ ແກງເຫັດປວກຂ້ອຍເປັນຕາແຊບບໍ່? ມາໆໆໆ ບັດນີ້ຮອດເວລາກິນແລ້ວໄດ໋ພີ່ນ້ອງ ມາກິນເຂົ້ານຳກັນ. ເຈີກັນຄລິບໜ້າເດີພີ່ນ້ອງເດີ ບາຍບາຍ.